ຊ່ວງກິນເຂົ້າ ຫ້າມຫຼິ້ນໂທລະສັບ ແຕ່ບໍ່ແມ່ນຫ້າມລູກຄົນດຽວເດ້ລະ ແມ່ກະຈັບຫຼານໄຫ້ຢູ່ ລູກບໍ່ເບິ່ງເດີ ບໍ່ເບິ່ງ ແມ່ບໍ່ໃຫ້ເບິ່ງ ແຕ່ແມ່ເອົາຢູ່ຈັ່ງຊີ້ຢູ່. ແລ້ວຊິເປັນໂມເດວໃຫ້ລູກໄດ້ຈັ່ງໃດ? ລູກກະເຫັນແມ່ຫຼິ້ນ ແລ້ວເປັນຫຍັງຂ້ອຍຄືຫຼິ້ນບໍ່ໄດ້? ເພາະຂ້ອຍເປັນໄວລຸ້ນ ຂ້ອຍຮູ້ຈັກປານນີ້. ເຈົ້າຍັງຫຼິ້ນ ແລ້ວລູກບໍ່ຫຼິ້ນ ອັນນີ້ບໍ່ສະເໝີພາບ. ສະນັ້ນຕ້ອງເຮັດຂໍ້ຕົກລົງກັນ. ໂອເຄ ດຽວນີ້ນະ ການຈັບການຈອງ ໃນເວລາກິນເຂົ້າ ຫ້າມຈັບໂທລະສັບຂຶ້ນມາຫຼິ້ນ ຫຼືແລ້ວແຕ່ຊ່ວງເວລາຊິນອນບໍ່ ຫຼືອີ່ຫຍັງກະໄດ້ນີ້ນະ ຈຳກັດກັນຂຶ້ນມາ ຫຼືມີກົດກະຕິກາ ແຕ່ຕ້ອງຕົກລົງກັນລະຫວ່າງແມ່ກັບລູກ ຫຼືພໍ່ກັບລູກ ຫຼືຄົນໃນເຮືອນໄດ້ລະ. ແຕ່ບັນຫາຄືຫຍັງ? ພໍ່ຕູ້ແມ່ຕູ້ອີກແລ້ວບັດນີ້ ບາງເຮືອນມີພໍ່ຕູ້ແມ່ຕູ້ມາຮ່ວມບັດນີ້ ການຕັດສິນບໍ່ແມ່ນແຕ່ພໍ່ແຕ່ແມ່ໄດ໋ບັດນີ້ ໃຫຍ່ສຸດແມ່ນພໍ່ຕູ້ແມ່ຕູ້ແລ້ວບັດນີ້. ພໍ່ແມ່ນີ້ເວົ້າໄດ້ ພໍ່ຕູ້ແມ່ຕູ້ ຢ່າມັນແຫຼະ ອີ່ຕົນມັນ ໃຫ້ມັນຫຼິ້ນຊະ ລາມໄປແລ້ວ. ພໍ່ຕູ້ແມ່ຕູ້ຢູ່ນຳໄດ້ ແຕ່ບໍ່ຢູ່ນຳໄດ້ຈົນໃຫຍ່ ອີກ 10 20 ປີ ລາວຕ້ອງເຕີບໂຕເປັນຜູ້ໃຫຍ່ ພໍ່ຕູ້ແມ່ຕູ້ກະຕາຍໄປຕາມອາຍຸ. ອັນນີ້ແມ່ນສັດຈະທຳຂອງມະນຸດ ມັນປາສະຈາກບໍ່ໄດ້. ດັ່ງນັ້ນການລ້ຽງລູກໃນໄວລຸ້ນນີ້ນະ ໜຶ່ງ ຕ້ອງມີຂໍ້ແມ້ ກະຕິກາ ແຕ່ຕົກລົງກັນກັບລູກ ສ້າງຕັ້ງແຕ່ນ້ອຍແຫຼະ. ບໍ່ແມ່ນລາວຊິມາເຂົ້າໄວລຸ້ນ 16 17 ປີລະ ຈັ່ງມາ ໂອ້ ຕົກລົງກັນລູກເຮັດອັນນີ້ ບໍ່ທັນລະໃດ໋. ຄືໄວແນວເວົ້າແມ່ນໄວກຳລັງຂ້າມຜ່ານ 12 13 ປີກຳລັງຊິເຂົ້າໄວລຸ້ນລະ. ອັນນີ້ເຮົາກະເລີ່ມຕົກລົງກັບລູກໃນຂໍ້ແມ້ຕ່າງໆ ເຂົາເຈົ້າຈັ່ງຊິຮຽນຮູ້ວ່າ ອໍ ພໍ່ແມ່ຂ້ອຍນີ້ນະ ຄ້າຍໆວ່າເປັນໝູ່ຂ້ອຍນີ້ ລົມກັນໄດ້ທຸກເລື່ອງ. ແຕ່ບັດນີ້ຄັນຕ່າງ ບັດນີ້ພວກເຈົ້າໄປຈັບຜິດ ໄປຈອບເບິ່ງໂທລະສັບລູກ ໄປລັກເຂົ້າຫ້ອງລູກ ໄປເບິ່ງນັ້ນເບິ່ງນີ້ ໄປຈົ່ມເດ້ບັດນີ້ ຫ້ອງຜ້າປູກະບໍ່ມ້ຽນ ຜ້າຫົ່ມກະບໍ່ຊັກ ຊິນອນວັນສັ່ນຂາຢູ່ນີ້ຫວາ ໝົດມື້ໝົດຄືນ ເອົາແຫຼະ ລາມໄປໝົດທຸກຢ່າງ. ສົມພໍລະຮຽນໜັງສືບໍ່ໄດ້ ບໍ່ຟັງຄວາມ ເປັນຈັ່ງຊີ້ແຫຼະ ໄປຕິດໝູ່ໄດ້ ລາມໄປ ການເທດເກົ້າກັນກະບໍ່ມ່ວນ ລູກມັນຊິມານັ່ງຟັງໃຫ້ ບໍ່ມີທາງ. ດັ່ງນັ້ນການຈັດການພວກນີ້ແມ່ນເຮົາເຮັດແນວໃດກະໄດ້ໃຫ້ລູກເຮົານີ້ນະ ຄືເປັນໝູ່ກັບເຮົາເນາະ. ອັນນີ້ແມ່ນສຳຄັນທີ່ສຸດ ຄືການຕົກລົງກັນ ຍອມຮັບຂໍ້ດີຂໍ້ເສຍ ຖາມລູກແດ່ ບໍ່ແມ່ນຕ້ອງສັ່ງລູກຢ່າງດຽວ ວ່າລູກ ຄັນແມ່ເຮັດຈັ່ງຊີ້ໂອເຄບໍ່ ໄດ້ບໍ່? ຄັນເພິ່ນວ່າໂອເຄ ເອົາ ເຮົາຊິຂໍວ່າເຮັດຈັ່ງຊີ້ກ່ອນຊະ ເຮົາກະຟັງລູກແດ່ ບໍ່ແມ່ນວ່າຍາມໃດເຈົ້າກະເປັນຜູ້ນ້ອຍ ເຈົ້າຊິມາຖຽງກັບຜູ້ໃຫຍ່ ຂ້ອຍນີ້ນະອາບນ້ຳມາກ່ອນເຈົ້າ ຂ້ອຍຮູ້ໝົດ. ຄຳເວົ້ານີ້ກະມາແຫຼະ ຕັ້ງແຕ່ໃດຕັ້ງບຶກຕັ້ງບັນມາ ສອນກັນມາແຕ່ໃດ. ດັ່ງນັ້ນບໍ່ແມ່ນ ໃນການສອນເດັກນ້ອຍໄວລຸ້ນ ອັນໃດກະຕາມທີ່ເຮັດໃຫ້ຄືເປັນກັນກັບລາວ ເປັນທີມດຽວກັນກັບລາວ ຍິ່ງດີເນາະ. ຕົວທີສາມ ຄືການຮັບມືກັບເລື່ອງໝູ່ອີກ ບັດນີ້ນະເນາະ. ບັດນີ້ເຮົາຈຳກັດໄດ້ກະຈິງ ແຕ່ວ່າໝູ່ນີ້ປາສະຈາກບໍ່ໄດ້. ເຮົາຊິເລືອກໝູ່ທີ່ດີໃຫ້ລູກນີ້ຍາກແຫຼະ ເພາະວ່າມັນຊິໄປລົງລັອກກັນນີ້ ແຕ່ລະຄົນບໍ່ຄືກັນ. ຄືແມ້ແຕ່ຜູ້ໃຫຍ່ເອງຄືກັນນະ ເຮົາເຮັດວຽກຢູ່ຫ້ອງການຊະ ເຮັດວຽກຢູ່ໃສກະຕາມ ເຮົາສະໜິດກັບຜູ້ນີ້ ເຮົາກະຈະສະໜິດກັບຜູ້ນີ້ແມ່ນບໍ່ລະ? ເຮົາຊິໄປເລືອກໝູ່ວ່າ ໂອເຄ ເອົາແຕ່ໝູ່ດີໆເດີມາໃຫ້ລູກຂ້ອຍ ບໍ່ມີທາງ. ດັ່ງນັ້ນປາສະຈາກບໍ່ໄດ້. ໃນສິ່ງທີ່ເຮົາຈະສະກຣີນນິງໄດ້ກະຄື ໜຶ່ງ ເຮົາຕ້ອງຮູ້ວ່າ ອັນຫຼັກໆແມ່ນ ຄັນມີເງື່ອນໄຂເນາະ ພະຍາຍາມເອົາໝູ່ເຂົ້າມາຫາຢູ່ເຮືອນ ເພື່ອເຮົາຊິໄດ້ສະກຣີນນິງວ່າໝູ່ນີ້ເປັນແນວໃດແດ່. ຄ້າຍໆວ່າໄປເຮືອນເຈົ້າແດ່ ເຮືອນຂ້ອຍແດ່ ສະຫຼັບກັນມາ. ເພາະວ່າບາງຄົນຄັນແມ່ນຢູ່ແຖວໃນເມືອງຊະ ເອົາງ່າຍໆ ບ້ານຕິດກັນແດ່ ບໍ່ຮູ້ຈັກກັນຊ້ຳ ອັນນັ້ນເປັນຈັ່ງຊັ້ນ. ດັ່ງນັ້ນລູກເຮົາ ລູກເຂົາເຈົ້າຢູ່ນີ້ນະ ບໍ່ຮູ້ກັນ ແຕ່ວ່າຢູ່ຕ່າງແຂວງສ່ວນຫຼາຍຍັງແບບຮູ້ຈັກກັນເບິດ ຜູ້ນັ້ນຜູ້ນີ້ ເຮົາສາມາດໄປຫາມາສູ່ກັນໄດ້ງ່າຍກັນ. ໂອເຄ ເຮົາກະເປີດບ້ານໃຫ້ກັນ ໂອເຄ ມື້ນີ້ທິດນີ້ມາຫຼິ້ນນຳແມ່ເດີ ລູກມາຫຼິ້ນນຳແມ່ ມາຢູ່ເຮືອນແມ່ ມາລອງຫຼິ້ນນຳກັນເບິ່ງ. ເຮົາຈະໄດ້ຮູ້ວ່າບຸກຄະລິກທີ່ວ່າການມາຫຼິ້ນນຳກັນ ເຂົາເຈົ້າເຮັດຫຍັງແດ່. ລະເຮົາບໍ່ແມ່ນວ່າຊິຈຳເປັນຕ້ອງໄປນັ່ງເຝົ້າເຂົາດອກ ຄ້າຍໆວ່າເຮົາຮູ້ວ່າພຶດຕິກຳໃນການຫຼິ້ນ ການເບິ່ງ ການເຮັດກິດຈະກຳເຂົາເຈົ້າມີຫຍັງແດ່. ເຂົາຊິມາຫຼິ້ນເກມນຳກັນ ກະບໍ່ແມ່ນວ່າຫ້າມໝົດທຸກຢ່າງໃດ. ການຫຼິ້ນເກມການຫຍັງນີ້ ບໍ່ແມ່ນວ່າໝໍຫ້າມໝົດເລີຍວ່າບໍ່ໃຫ້ຫຼິ້ນ. ຄວາມໝາຍຫຼິ້ນໃຫ້ເປັນເວລາ. ສົມມຸດ ໂອເຄ ເຂົາຫຼິ້ນດົນເກີນໄປ ເຮົາກຳນົດເອົາ ສົມມຸດຊົ່ວໂມງໜຶ່ງ 2 ຊົ່ວໂມງ. ໃນໄວລຸ້ນເຮົາຊິຫ້າມຄືເດັກນ້ອຍບໍ່ໄດ້. ຄືຕອນອະນຸບານເນາະ ຄືທີ່ໝໍສອນມື້ເຊົ້ານີ້ເລື່ອງຂອງຕ່ຳກວ່າ 2 ປີບໍ່ໃຫ້ເບິ່ງຈໍເນາະ ຫຼາຍກວ່າ 1 ປີເບິ່ງໄດ້ມື້ລະຊົ່ວໂມງ ຊິສົມມຸດວ່າ. ແລ້ວບັດນີ້ໄວລຸ້ນເຮົາກຳນົດໄດ້ບໍ່? ບໍ່ໄດ້ ໂທລະສັບຢູ່ນຳເຂົາ. ແຕ່ເຮົາກຳນົດ ວລາໄດ້. ສົມມຸດວ່າ ໂອເຄ ໂທລະສັບຮອດ 10 ໂມງລູກຕ້ອງມ້ຽນແລ້ວ ຫຼືອີ່ຫຍັງກໍຕ່າງໆ ແລ້ວແຕ່ ຫຼືເຮົາຊິເກັບ ຂຶ້ນກັບເງື່ອນໄຂຂອງຄອບຄົວໃນການລົມກັນ ເພາະແຕ່ລະເຮືອນຈັດການບໍ່ຄືກັນເນາະ. ບາງຄົນເກັ່ງ ຄວບຄຸມຕົວເອງໄດ້ ມ້ຽນເອງ, ແຕ່ບາງຄົນສະຫຼາດ ຂີ້ລັກ ເອົາຕົກຫົວຫຼິ້ນ ແລ້ວກໍປິດຟືນປິດໄຟ ບໍ່ຍອມສົນເລີຍ. ອັນນີ້ກໍມີຄືກັນເນາະ. ດັ່ງນັ້ນ ໃນສິ່ງທີ່ວ່າເຂົ້າມາຢູ່ໃນແບບນີ້ແລ້ວ ໂຕທີສອງ ເຮົາຕ້ອງມີຫຍັງ? ເວົ້າເລື່ອງຂອງສື່ອອນລາຍ. ເພາະວ່າອັນນີ້ນີ້ນະ ເຮົາຊິຫ້າມໃຫ້ລູກເຮົາບໍ່ເບິ່ງເລີຍ ບໍ່ເປັນໄປບໍ່ໄດ້. ບໍ່ວ່າຈະເປັນສື່ຫຍັງ ສື່ເລື່ອງຂອງຄວາມຮຸນແຮງ, ສື່ເລື່ອງຂອງ ເຂົາເອີ້ນວ່າສິ່ງລາມົກອະນາຈານ ຫຼືສື່ເລື່ອງຂອງແອລກໍຮໍ ອີ່ຫຍັງຕ່າງໆ ທີ່ວ່າມັນເປັນສື່ທາງດ້ານສັງຄົມນີ້ນະ ປັດຈຸບັນເຂົ້າເຖິງງ່າຍ. ໂຊຊຽວມີເດຍໃນການເບິ່ງຈອ ທຸກຢ່າງເຂົ້າເຖິງໄດ້ໝົດພາຍໃນອິນເຕີເນັດ. ດັ່ງນັ້ນ ເຮົາມີໜ້າທີ່ຄັດກອງ. ອັນນີ້ແມ່ນສິ່ງທີ່ດີເດີລູກເດີ, ອັນນີ້ແມ່ນສິ່ງທີ່ບໍ່ດີ. ແຕ່ເຮົາຊິໄປບອກວ່າເບິ່ງແຕ່ສິ່ງດີໆເດີ, ເຂົາເຈົ້າບໍ່ຟັງ, ເພາະວ່າເຂົາເຈົ້າຢາກຮູ້ ຢາກເຫັນ ຢາກລອງ ຢາກເບິ່ງ ຢາກໄປ ເພາະເປັນໄວເຂົາເຈົ້າ. ດັ່ງນັ້ນ ເຮົາມີແຕ່ໜ້າທີ່ຄັດກອງວ່າ ໂອເຄ ອັນນີ້ນະ ເຈົ້າຊິຖືກຕົວະເດີ, ເຈົ້າຊິຖືກຫຼອກລວງ, ອັນນີ້ເປັນຂ່າວທີ່ບໍ່ດີ ຂ່າວປອມ ຫຼືຂ່າວທີ່ແທ້ຈິງ ແລ້ວເຈົ້າຄວນສຶກສາໄຕ່ຕອງກ່ອນ ກ່ອນເຮັດຫຍັງ. ເຮົາສອນແຕ່ແບບນີ້ ແຕ່ບໍ່ສອນວ່າບໍ່ໃຫ້ເບິ່ງເລີຍ ຫຼືບໍ່ໃຫ້ເຮັດເລີຍ. ໃຫ້ຮູ້ວ່າສົມມຸດແອລກໍຮໍ ບອກລູກວ່າບໍ່ກິນເດີ ຮັກແມ່ຫັ້ນເມົາມາທຸກມື້ຊີ້ ຫຼືວ່າເລີກການໄປແລ້ວວ່າ ຢູ່ຮ້ານປີ້ງເປັດພຸ້ນລະ ລູກບໍ່ກິນ ບໍ່ກິນເຫຼົ້າເບຍນະ ມັນບໍ່ດີ ຊັ້ນເດ. ພໍ່ກໍບຸນ ໄປບຸນໄປສິນແຕ່ລະມື້ແຕ່ລະຄືນຢູ່. ອ້າວ ສະຫຼຸບມັນດີຫຼືບໍ່ດີ? ແລ້ວບັດນີ້ຜູ້ໃຫຍ່ກິນໄດ້ ເດັກນ້ອຍກິນບໍ່ໄດ້. ເຮົາກໍຕ້ອງໄດ້ສອນໃນສິ່ງທີ່ຖືກຕ້ອງ. ໂອເຄ ດຽວນີ້ອາຍຸເຈົ້າ ຫຼືວ່າອີ່ຫຍັງຕ່າງໆ ການກິນແມ່ນກິນໄດ້ ແມ່ນເປັນແນວໃດ ມັນດີຫຼືບໍ່ດີ? ແລ້ວມັນຍັງຕ້ອງມີສະຕິແມ່ນບໍ່ລະ? ມັນບໍ່ແມ່ນກິນເພື່ອຫຍັງ? ສົມມຸດການເຂົ້າສັງຄົມປາສະຈາກບໍ່ໄດ້ໃນເລື່ອງການກິນເຫຼົ້າກິນເບຍ ຊິໄປຫ້າມລູກບໍ່ໃຫ້ກິນເລີຍ ບໍ່ມີທາງເນາະ. ແຕ່ເລື່ອງຂອງສິ່ງທີ່ຜິດກົດໝາຍ ສົມມຸດເປັນຢາເສບຕິດບໍ ເສບອີ່ຫຍັງທີ່ມັນເປັນພອດເປັນຫຍັງຊີ້ນະ ອັນນີ້ເຮົາກໍຕ້ອງຫ້າມເລີຍ ບໍ່ຄວນລອງ ເພາະວ່າຮູ້ຕົວວ່າຜົນລັບເປັນແນວໃດ. ແຕ່ບໍ່ແມ່ນການສອນຄືນົກແກ້ວແນວໃດ ເຮົາຕ້ອງຖາມເຫດຜົນລາວ ເປັນຫຍັງລູກຈັ່ງຢາກສູບ? ເປັນຫຍັງລູກຈັ່ງຢາກກິນ? ເປັນຫຍັງລູກຈັ່ງຢາກເຮັດ? ໃຫ້ລາວຕອບ. ບໍ່ແມ່ນເຮົາຊິມາສອນວ່າ ມັນບໍ່ດີເດີລູກເດີ ບໍ່ຕ້ອງກິນ ກິນແລ້ວມັນຊິເປັນແນວນີ້ ສູບແລ້ວມັນຊິເປັນແນວນີ້ແນວນີ້. ໃຫ້ເຂົາເຈົ້າຮຽນຮູ້ເອງວ່າ ໂອເຄ ການທີ່ວ່າເຈົ້າໄດ້ລອງນີ້ນະ ຫຼືເຈົ້າໄດ້ກິນນະ ມັນດີຫຼືບໍ່ດີ ໃຫ້ເຂົາເຈົ້າຮູ້ຈັກໂຕລາວເອງ ແລ້ວລາວຊິສາມາດຄວບຄຸມຕົວເອງໄດ້ ໂດຍທີ່ເຮົາບໍ່ໄດ້ເປັນການຕ້ອງບອກທຸກຄັ້ງວ່າອັນນີ້ດີຫຼືບໍ່ດີເນາະ. ດັ່ງນັ້ນ ສື່ອອນລາຍຈອມເບິ່ງໄດ້ໃນເດັກໃຫຍ່ ເລືອກສິ່ງທີ່ດີໃຫ້ເບິ່ງ ແລະ ຕົກລົງກັນມີລິມິດຂອບເຂດໃນການເບິ່ງ. ບັດນີ້ເລື່ອງຂອງການປັບເລື່ອງຂອງດ້ານອາລົມ ແລະ ກະເລື່ອງການຮຽນເນາະ ໂຕນີ້ກະເປັນບັນຫາໜຶ່ງເນາະ ເພາະວ່າບັນຫາເລື່ອງຂອງເຊຟໂຊນນີ້ນະ ສ່ວນຫຼາຍມັນໄປຕົກຢູ່ທີ່ໝູ່ ມັນບໍ່ຕົກຢູ່ທີ່ພໍ່ແມ່. ເພາະວ່າເຊຟໂຊນທີ່ດີແມ່ນເວົ້າເລື່ອງຂອງໄວດຽວກັນເຂົາເຈົ້າ ເພາະວ່າເຮົາຄ່ອນຕ່າງໄວ ແລ້ວເຂົາເຈົ້າຄິດແຕ່ວ່າເຮົາຄິດຄົນລະບັນຫາກັບລາວເນາະ. ດັ່ງນັ້ນໃນການຈັດການຄື ເຫັນບໍ່ ຢູ່ໂຮງຮຽນບໍ ຢູ່ເຮືອນບໍ ຫຼືວ່າພໍ່ແມ່ຊີ້ນະ ອັນນີ້ມັນເປັນເຊຟໂຊນທີ່ວ່າສາມາດປຶກສາໄດ້ ບໍ່ແມ່ນແຕ່ພໍ່ແມ່ໃດ ຄູອາຈານ ບາງເທື່ອມັນໄວ້ໃຈຄູຫຼາຍກວ່າພໍ່ແມ່ກໍມີ. ໃຫ້ຄູເວົ້າໃຫ້ຄູຟັງ ແຕ່ວ່າມາບ້ານໄປເວົ້າໃຫ້ພໍ່ແມ່ ໝູ່ຈົນໄດ້ມາບອກພໍ່ແມ່ກໍມີວ່າລູກເຈົ້າວ່າເປັນຈັ່ງຊັ້ນຈັ່ງຊີ້ ພໍ່ແມ່ບໍ່ຮູ້ ເພາະວ່າລູກປິດກັ້ນ. ອັນນີ້ເປັນບັນຫາ ເຮົາຕ້ອງໄດ້ເວົ້າເລື່ອງຂອງເຊຟໂຊນທີ່ດີ ເຮັດໃຫ້ລູກຫັ້ນນະ ຮູ້ຈັກໝັ້ນໃຈວ່າໄປຫາແມ່ຫາພໍ່ຫາອ້າຍຄູນາຍຄູຕ່າງໆນະ ຮູ້ສຶກວ່າເຂົາເຈົ້ານີ້ນະປອດໄພສຳລັບເຮົາ. ບໍ່ແມ່ນລູກເວົ້າຫຍັງມາແລ້ວກໍໄປເວົ້າຕໍ່ ອັນນັ້ນອັນນີ້ ຊີ້ນະ ລູກມຶງກໍເປັນວ່າ ລູກກູກໍເປັນໄດ໋ນີ້ນະ ໄປເວົ້າ ບັດນີ້ຊ້ອນຫູລູກ ແນ່ ເອົາເລື່ອງເຮົາໄປເວົ້າອີກລະ ເຂົາເຈົ້າກໍບໍ່ຢາກມາ ມັນເປັນຈັ່ງຊັ້ນ ອັນນີ້ນະ. ແລ້ວກະເລື່ອງຂອງຜົນການຮຽນນີ້ນະ ອັນນີ້ເປັນບັນຫາທີ່ໜັກສຸດ ເພາະວ່າເຮົາຄິດແຕ່ວ່າເກຣດມັນຕ່ຳ ຍາມໃດກໍວ່າໄດ້ທີ 5 ທີ 10 ທີ 20 ເຮົາໄປເບິ່ງແຕ່ຜົນລັບ. ເຮົາຕ້ອງປັບນິໄສເຮົານຳວ່າ ການທີ່ເຮົາຈະຕ້ອງໄດ້ຍ້ອງລູກຈັກຄັ້ງນີ້ນະ ແທນການຕຳໜິນີ້ໄດ້ບໍ່? ສົມມຸດວ່າ ໂອເຄ ເດືອນນີ້ລາວໄດ້ທີ 20 ເຮົາບໍ່ຮ້າຍ ແຕ່ເຮົາເປັນການ ປ່ຽນແບບວ່າ ໂອເຄ ຄັນລູກນ້ອງພະຍາຍາມກວ່ານີ້ ເດືອນໜ້ານີ້ນະ ເອົາຈັກປະມານທີ 15 ໃຫ້ແມ່ລູກ ແມ່ຊິມີຂອງລາງວັນໃຫ້ ຫຼືເປັນການໃຫ້ກຳລັງໃຈໜ້ອຍໜຶ່ງ ແທນການຕອກຢ້ຳວ່າ ແນ່ ເດືອນນີ້ກໍໄດ້ທີ 20 ອີກແລ້ວ. ຟັງເບິ່ງສອງອັນນີ້ມັນຄືຕ່າງກັນ. ເວລາເຮົາຟັງເຮົາກໍຮູ້ສຶກສະບາຍໃຈຕ່າງກັນ. ໜຶ່ງ ໂອເຄ ບໍ່ເປັນຫຍັງລູກ ທີ 15 ກໍຢ່າ ເຫັນລູກພະຍາຍາມແລ້ວ ລູກກໍອ່ານໜັງສືຢູ່ໄດ໋ລະ ແຕ່ວ່າລູກເສັງບໍ່ໄດ້ ໝູ່ອາດຈະເກັ່ງກວ່າລູກບໍ່ ອັນນີ້ແລ້ວແຕ່ ບໍ່ເປັນຫຍັງ ເດືອນໜ້າລູກອ່ານໃໝ່ ຕັ້ງໃຈໃໝ່. ກັບອີກເບື້ອງໜຶ່ງເຮົາມາບອກວ່າ 15 ອີກລະ ຄືບໍ່ພັດທະນາຕົວເອງນະ ໝູ່ເຂົາຄືໄດ້ທີ່ດີໝົດ ເຮົາເບິ່ງແຕ່ຜົນລັບ ເຮົາບໍ່ເບິ່ງວ່າລູກເຮົາກໍອ່ານຢູ່ ພະຍາຍາມຢູ່ ແຕ່ວ່າດ້ວຍຄວາມຄົນເຮົາແຕ່ລະຄົນບໍ່ຄືກັນ ເກັ່ງຄົນລະດ້ານ ເກັ່ງຄົນລະແບບ. ດັ່ງນັ້ນ ຢ່າສູ່ໄປເບິ່ງຜົນລັບນຳຫຼາຍ ໃຫ້ເບິ່ງທີ່ວ່າລາວພະຍາຍາມເຮັດແລ້ວບໍ່ ຄັນບໍ່ໄດ້ເດືອນນີ້ ເດືອນໜ້າເອົາໃໝ່. ອັນນີ້ແມ່ນການກະຕຸ້ນທີ່ວ່າເລື່ອງຂອງການຮຽນ. ຄັນເຮົາໄປເບິ່ງຜົນລັບຫຼາຍ ເຂົາເຈົ້າຈະໂຟກັສແຕ່ຈຸດດຽວ ເຂົາເຈົ້າຈະບໍ່ໂຟກັສເລື່ອງຂອງວ່າ ຂ້ອຍເສັງໄດ້ທີໜຶ່ງລະ ມັນແລ້ວໄປຊື່ໆ ແລ້ວໃນອະນາຄົດເດບັດນີ້ ລາວຮູ້ແຕ່ວ່າໄດ້ຜົນປະໂຫຍດ ລາວຈັ່ງເຮັດບັດນີ້ ຄັນບໍ່ໄດ້ລາວກໍບໍ່ຢາກເຮັດ ລາວກໍປ່ອຍໄປຕາມນັ້ນ. ອັນນີ້ເປັນການປູກຝັງທີ່ບໍ່ຄ່ອຍນິຍົມເທົ່າໃດ. ຢາກໃຫ້ເບິ່ງທີ່ຜົນການພະຍາຍາມວ່າເດືອນນີ້ກັບເດືອນແລ້ວນີ້ ລາວດີຂຶ້ນສ່ຳໃດ. ເຮົາຈະພິຈາລະນາໃຫ້ລາງວັນເລັກໆນ້ອຍໆ ໃນການທີ່ວ່າຈະປອບໃຈ ຫຼືວ່າໃຫ້ລາວໄດ້ຮູ້ສຶກວ່າ ໂອ້ ເຈົ້າພະຍາຍາມແລ້ວ ເຈົ້າດີຂຶ້ນ. ແຕ່ຄັນເຈົ້າບໍ່ພະຍາຍາມ ຜົນລັບມັນເປັນແນວໃດ ອັນນັ້ນເລື່ອງຂອງເຈົ້າ ແຕ່ວ່າເຮົາບໍ່ຕ້ອງໄປໂຟກັສຫຼາຍເທົ່າທີ່ຄວນ. ສ່ວນໂຕທີຫ້າ ເຂົາເອີ້ນວ່າການເປັນແບບຢ່າງທີ່ດີ. ອັນນີ້ເປັນໂຣໂມເດວທີ່ໝໍເວົ້າ ເພາະວ່າກ່ອນທີ່ລູກຈະຈັດການອາລົມໄດ້ ພໍ່ແມ່ແຫຼະສຳຄັນສຸດ. ເລື່ອງເທມເພີຣາເມັນ ຫຼືເລື່ອງອາລົມນີ້ນະ ສ່ວນໜຶ່ງມັນໄດ້ຈາກພໍ່ ແລະ ແມ່ໄດ໋ ເຂົາເອີ້ນກຳມະພັນ ເຂົາເອີ້ນນະ. ພໍ່ແມ່ມີຄົນອາລົມຮ້ອນ ລູກກໍອາລົມຮ້ອນນຳ. ແລ້ວບາດນີ້ຄັນເຮົາບໍ່ຮຽນຂ້າມອາລົມເຮົາ ບໍ່ຮຽນປັບນີ້ນະ ອາລົມທີ່ເຫັນຢູ່ນີ້ກໍຈະຕິດຈາກພໍ່. ສົມມຸດພໍ່ຊະຢູ່ເຮືອນມັກຮ້າຍກັນກັບແມ່ ແລ້ວຊິໃຫ້ລູກສະຫງົບສະຫງ່ຽມເຂັ້ມຂຸ້ນຄືຄົນອື່ນ ເປັນໄປບໍ່ໄດ້ ເພາະສະພາບແວດລ້ອມໂຣໂມເດວຈະບໍ່ດີ. ດັ່ງນັ້ນໂຣໂມເດວຕ້ອງດີ ຄ້າຍໆວ່າການຈັດອາລົມຜູ້ໃຫຍ່. ຖ້າພໍ່ແມ່ຕ້ອງການໃຫ້ລູກໃຈເຢັນນະ ບໍ່ໃຊ້ອາລົມນະ ພໍ່ແມ່ກໍຕ້ອງບໍ່ໃຊ້ອາລົມ ແລະ ຄວາມຮຸນແຮງ. ແຕ່ອັນນີ້ເຮົາມັກເປັນເຈົ້າອຳນາດເນາະ ບາງຄົນເນາະ ທັງແມ່ແລະຄຸມທັງພໍ່ທັງຫຍັງກະປານນັ້ນເດ້. ເຈົ້າເວົ້າຈັ່ງຊັ້ນ ເຈົ້າຈັ່ງຊີ້ ມິດແມ່ເຈົ້າຫັ້ນບໍ່ຕ້ອງເວົ້າ ຂ້ອຍເວົ້າເອງ ຊັ້ນຕົວະ ບາດນີ້ນະ. ດັ່ງນັ້ນມັນກໍຫຼາຍໆຢ່າງ ຫຼາຍໆບັນຫາ. ດັ່ງນັ້ນມັນບໍ່ແມ່ນແຕ່ເຮົາສະແດງອາລົມໂດຍທີ່ບໍ່ຮູ້ໂຕ ແລ້ວບາດນີ້ໂມເດວເຮົາມັນເປັນແບບນັ້ນ ແລ້ວຊິໃຫ້ລູກເປັນຄົນທີ່ວ່າໂມເດວດີ ມັນເປັນໄປບໍ່ໄດ້. ດັ່ງນັ້ນເຮົາຕ້ອງໄດ້ຄີບຕົວເອງ ຄວບຄຸມອາລົມຕົວເອງກ່ອນທີ່ຈະລົມກັບເດັກນ້ອຍ ຫຼື ລົມກັບຄອບຄົວ ເພື່ອບໍ່ເປັນໂມເດວທີ່ຜິດປົກກະຕິໃຫ້ເຂົາເຈົ້າ ໃນສິ່ງທີ່ເຂົາເຈົ້າເບິ່ງເນາະ. ແລ້ວບາດນີ້ຫຼັງຈາກທີ່ເຮົາສື່ສານກັບເຂົາເຈົ້າແລ້ວເນາະ ສັນຍານທີ່ວ່າອັນຕະລາຍ ຫຼືວ່າຕ້ອງເຝົ້າລະວັງໃນເດັກນ້ອຍໄວລຸ້ນເນາະ ອັນນີ້ຈະຫຼາຍເນາະ ບັນຫາທີ່ມັນກວ້າງຂວາງກ່ອນການທີ່ວ່າເຮົາຕ້ອງໄດ້ລົມກັບລູກນີ້ນະ ບັນຫາທີ່ຕາມມາມັນມີຫຍັງແດ່?